ວ່າກ່ອນຊິຊື້ດິນຕອນນີ້ ບໍ່ແມ່ນວ່າທັນໄດ້ທັນຊື້ໃດ໋ ເພາະວ່າຜູ້ໃຫຍ່ເພິ່ນກໍຖາມມາເນາະ ເພາະວ່າຊື້ໃຫ້ແລ້ວຢ້ານບໍ່ມາຢູ່ ແລ້ວຢ້ານເສຍເງິນ ເພິ່ນເວົ້າຫັ້ນນະ ກໍຖາມລາຍລະອຽດເບິດວ່າໄປຢູ່ຜູ້ດຽວກໍຊິໄປ ບໍ່ຢາກຢູ່ແລ້ວນຳພໍ່ເຖົ້າ ລາວໄລ່ໜີ ລາວຢາກຂາຍໂຕນີ້ ລາວເປັນຄົນໂພສລົງເອງ ລາວບອກວ່າດ່ວນ ຕ້ອງການຂາຍດິນ. ຝົນຕົກພີ່ນ້ອງເອີຍ ຍັງຕົກບໍ່ເຊົາຢູ່ດຽວນີ້ກໍໄດ້ ຕົກສອງຄືນສອງມື້ແລ້ວເນາະ. ກາບທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ພົບພໍ້ກັນມື້ນີ້ພີ່ນ້ອງເອີຍ ຢູ່ເຮືອນມື້ນີ້ ຢູ່ເຮືອນ ເພາະວ່າຝົນມັນຕົກແດ່ ຍັງຢູ່ເຮືອນຢູ່ວ່າຊັ້ນຊະ ແຕ່ຊິໄດ້ອອກໄປຂ້າງນອກບໍ່ກະຕິດຕາມຕໍ່ໄປພີ່ນ້ອງເອີຍ. ຝົນກໍຕົກ ນ້ຳກໍຖ້ວມຫຼາຍພີ່ນ້ອງເນາະ ບໍ່ວ່າແຂວງສະຫວັນນະເຂດເຮົາກໍຖ້ວມຫຼາຍພີ່ນ້ອງ ແຖວເມືອງຊົນ ໂອ້ຍເນາະ ນ້ຳຖ້ວມເຂົ້າຖ້ວມນ້ຳ ເຮືອນຊານບ້ານຊ່ອງພີ່ນ້ອງເອີຍ ພຸ້ນທາງໃຕ້ກໍໄດ້ ທາງໃຕ້ກໍຖ້ວມຫຼາຍ ທາງເໜືອກໍຖ້ວມຫຼາຍ ພີ່ນ້ອງທາງຝັ່ງລາວເຮົາກໍຖືວ່າປີນີ້ເປັນປີທີ່ໜັກພີ່ນ້ອງ ເຂດບໍ່ເຄີຍຖ້ວມກໍຖ້ວມເນາະ. ໂອ້ ບ້ານບໍ່ເຄີຍຖ້ວມກໍຖ້ວມວ່າຊັ້ນ ແຖວດົງເຫັນ ແຖວອີ່ຫຍັງຂຶ້ນໄປ ແຖວອັນນີ້ ເມືອງພີນ ເຊໂປນນີ້ກໍຖ້ວມຫຼາຍພີ່ນ້ອງ ຂຶ້ນໄປທາງເມືອງອັນ ທາງທ່າແຂກ ທາງອັນບ້ານ ທາງອັນເມືອງອີ່ຫຍັງ ເມືອງໄຊບູລີບໍ ແຖວບ້ານບຶງທະຫຼອກທະເລອີ່ຫຍັງນີ້ ປາກວ່າກໍຖ້ວມຫຼາຍພີ່ນ້ອງເອີຍເນາະ ແຂວງສະຫວັນນະເຂດເຮົານີ້ກໍຕາສົງສານພີ່ນ້ອງເນາະ ເຫັນໃນຄລິບໃນຂ່າວພີ່ນ້ອງເຮົາລົງໃນເຟສບຸກນີ້ແຫຼະພີ່ນ້ອງເອີຍ ເຮົາກໍໄດ້ເຫັນກໍອີ່ຕົນພີ່ນ້ອງເນາະ ທາງສາວບຸນກໍ ທາງນາສາວບຸນນະກໍຖ້ວມຢູ່ ຖ້ວມໜ້ອຍໜຶ່ງ ອອກແກ່ງນະ ບ້ານເຮົາອອກແກ່ງ ເພາະວ່າບ້ານເຮົານະບໍ່ມີແມ່ນ້ຳໃຫຍ່ ແຕ່ຊາ ຄ່າດຽວນີ້ຄືນຫຼັງໄປນີ້ຍັງບໍ່ເຄີຍເຫັນນ້ຳຖ້ວມຈັກເທື່ອພີ່ນ້ອງເອີຍ ມີແຕ່ນ້ຳຖ້ວມເລັກນ້ອຍມື້ໜຶ່ງຊີ້ນະ ນ້ຳອອກແກ່ງ ເພາະວ່າຄັນວ່າຝົນຕົກແຮງທາງເຊໂນນະ ແມ່ນຖ້ວມເຂົ້າທາງນານະ ເພາະວ່າຫ້ວຍແຖວນາສາວບຸນນີ້ຊິລົງມາຈາກເຊໂນ ແລ້ວກະອີກຫ້ວຍໂຕໜຶ່ງນີ້ຊິທາງບ້ານເຮົາເອງເລີຍນີ້ ທາງອອກບ້ານເຮົານີ້ລົງ ແມ່ນວ່າລົງຫ້ວຍຂ້າມໄປນາສາວບຸນຫັ້ນນະພີ່ນ້ອງ ຄັນວ່ານ້ຳສາວບຸນເກີດມານີ້ກະຊິເຂົ້າ 50 ປີແລ້ວພີ່ນ້ອງ ບ້ານເຮົານີ້ຍັງບໍ່ເຄີຍເນາະ ແຕ່ວ່າເລື່ອງອະນາຄົດນີ້ເຮົາກໍບໍ່ຮູ້ພີ່ນ້ອງເນາະ ບ່ອນບໍ່ເຄີຍຖ້ວມກໍຍັງຖ້ວມຫັ້ນນະ ແຕ່ເຮົາກະໃຫ້ກຳລັງໃຈຢູ່ພີ່ນ້ອງ ນ້ຳຖ້ວມເຂດອື່ນກໍໄດ້ ພີ່ນ້ອງຊາວລາວເຮົາກໍສູ້ໆເດີເນາະ ບໍ່ວ່າທັງຝັ່ງໄທຝັ່ງລາວພີ່ນ້ອງເອີຍ ຊ່ວງນີ້ສົ່ງກຳລັງແຮງໃຈໄປໃຫ້ເພິ່ນ ເພາະວ່າຝົນມັນຕົກຕໍ່ເນື່ອງພີ່ນ້ອງ ມັນເປັນໄພທຳມະຊາດ ຈັກອັນໃດຕົກລົງມາ ຈັກອັນໃດເພິ່ນປ່ອຍເຂື່ອນ ມັນກໍເລີຍສະສົມກັນເຮັດໃຫ້ນ້ຳທະລັກຖ້ວມບ້ານເຮືອນຊານປະຊາຊົນລາວເຮົາພີ່ນ້ອງເນາະ. ກໍສົ່ງກຳລັງໃຈໃຫ້ພີ່ນ້ອງເນາະ ຄືວ່າມື້ນີ້ເນາະ ທາງສາວບຸນກໍບໍ່ມີຫຍັງດອກພີ່ນ້ອງ ກໍຊິມາເວົ້າເລື່ອງເຮືອນເນາະ ເຮືອນທີ່ສາວບຸນໄປເມື່ອວານນີ້ແຫຼະ ທີ່ອັນປະກາດຂາຍ ເຮົາກະບໍ່ໄດ້ຄິດບໍ່ໄດ້ຝັນນະ ວ່າເຂົາຊິມາເປັນແນວນີ້ຫັ້ນນະ ບໍ່ຮູ້ວ່າ ບໍ່ຄິດເລີຍວ່າ ເຮົາບໍ່ຄິດວ່າລາວຊິເປັນຈັ່ງຊີ້ພີ່ນ້ອງ ແຕກຕ່າງກັນຫຼາຍ. 2 ປີຜ່ານໄປ ມັນເຮັດໃຫ້ຄົນປ່ຽນໄດ້ຫຼາຍປານນີ້ບໍ່ພີ່ນ້ອງ? ສາວບຸນບໍ່ໄດ້ຫຍັງດອກ ແບບວ່າມັນເງຶດຫັ້ນນະພີ່ນ້ອງ. ແຕ່ກີ້ເປັນໜ້າມືຊີ້ ບັດນີ້ມັນເປັນຫຼັງມືເລີຍນະທຸກຄົນ. ເຮືອນຫຼັງນີ້ເນາະ ເຮືອນຫຼັງໂຕນີ້ ເຮືອນນ້ອງເມນີ້ ສາວບຸນເປັນສະພານບຸນໃຫ້ຜູ້ໃຫຍ່ໃຈດີເພິ່ນນີ້ ກວ່າຊິໄດ້ມາພີ່ນ້ອງ ກວ່າຊິໄດ້ເຮືອນມາເປັນຫຼັງ ບໍ່ແມ່ນວ່າເລື່ອງງ່າຍໆເດ້ພີ່ນ້ອງເອີຍ. ທຸກຄົນຖ້າໃຜຕິດຕາມກໍຄືຊິຮູ້. ລາງຄົນເພິ່ນກໍວ່າຊ່ວຍແບບ ຊ່ວຍບໍ່ ແບບວ່າບໍ່ເບິ່ງຄັກໆກ່ອນນີ້ນະ FC ບາງຄົນກະ ເພິ່ນກະ ຫຼາຍຄົນເພິ່ນກະວ່າຊ່ວຍບໍ່ເບິ່ງເນາະ. ລາງຄົນກະວ່າ ກະເວົ້າ ກະເພິ່ນກະ ກະແມ່ນພີ່ນ້ອງ ເຮົາກະວ່າບໍ່ເບິ່ງກະເບິ່ງຢູ່ເນາະ. ກະທີ່ຜູ້ໃຫຍ່ເພິ່ນຊ່ວຍກະຍ້ອນຄວາມສົງສານເມດຕາ. ເພາະວ່າຄລິບແລກເນາະ ທີ່ວ່າສາວບຸນໄດ້ໄປພໍ້ລາວຫັ້ນນະ ຖ້າເພິ່ນຜູ້ໃດ FC ຜູ້ທີ່ເພິ່ນຕິດຕາມມາຕັ້ງແຕ່ມື້ນັ້ນນີ້ ເພິ່ນຮູ້ເບິດ. ຜູ້ທີ່ເພິ່ນຕິດຕາມນີ້ ຖ້າຜູ້ຕິດຕາມນຳຫຼັງນີ້ ເພິ່ນກໍຊິບໍ່ຮູ້ວ່າ ອັນເຮືອນຫຼັງນີ້ແມ່ນໃຜ ຈື່ບໍ່ໄດ້ ຫຍັງປະມານນີ້ເນາະ. ຖ້າຜູ້ເພິ່ນຕິດຕາມນີ້ ສາວບຸນເອົາຮູບເຮືອນຂຶ້ນປຶບນີ້ ເພິ່ນກໍຈື່ແຫຼະວ່າເປັນເຮືອນໃຜ. ເຮືອນຫຼັງນີ້ກໍຄືເຮືອນທາງຜູ້ໃຫຍ່ໃຈດີນີ້ແຫຼະ ເພິ່ນເຮັດໃຫ້ອັນນ້ອງເມ ພີ່ນ້ອງເອີຍ. ປີ 2024 ທີ່ເຮົາໄປພໍ້ລາວຄັ້ງແລກເນາະ ປີ 2024 ເອີຍ ວັນທີ 4 ເດືອນທັນວາພີ່ນ້ອງ ເດືອນ 12 ເນາະ ເດືອນທັນວານີ້ຄືເດືອນ 12 ພີ່ນ້ອງ. ຕົກມາຮອດເດືອນ 1 ກະແມ່ນເດືອນອັນມົກກະລາ ກະແມ່ນວ່າຕັ້ງເຮືອນໃຫ້ລາວ. ໄປພໍ້ລາວກໍບໍ່ແມ່ນວ່າຊິມາເຮັດເຮືອນໃຫ້ໂລດໃດ໋ພີ່ນ້ອງເອີຍ. ໄປພໍ້ລາວກໍຖາມໄຖ່ລາວໃນຄລິບວ່າເປັນຈັ່ງໃດຈັ່ງໃດເນາະ ທຸກຄົນຜູ້ໃຫຍ່ຮັບຮູ້ FC ຮັບຮູ້ວ່າເປັນຈັ່ງໃດນະ. ຖ້າໃຜຢາກຮູ້ຢາກເຫັນ ກັບເຂົ້າໄປເບິ່ງຄລິບເກົ່າໆເນາະ ຄລິບເກົ່າໆຂອງສາວບຸນນັ້ນແຫຼະ ວ່າມັນເປັນຈັ່ງໃດ ວ່າເພິ່ນມາຈາກໃສ. ນີ້ແຫຼະ ເຮົາກະເລີຍເວົ້າສ່ຳນີ້ແຫຼະພີ່ນ້ອງ ເພາະວ່າເຮົາເວົ້າແລ້ວມື້ວານນີ້ເນາະ ວ່າເຮືອນຊານຫຼັງນີ້ມັນເພື່ອຊິໄດ້ມາ ບໍ່ແມ່ນວ່າຂອງງ່າຍ. ສຳລັບເຂົານະ ເຂົາຄິດວ່າງ່າຍ ເພາະວ່າເຂົາມານັ່ງເວົ້ານັ່ງນັ້ນຊື່ໆ ເຮົາພັດ ເພິ່ນພັດອີ່ຕົນອີ່ຫຼີບາດນີ້. ເຮົາບໍ່ຄິດວ່າໃນໃຈເຂົາຄິດອີ່ຫຍັງ ຕອນທີ່ເຮົາໄປເຮືອນເຂົານີ້ກະວ່າລຳບາກລຳບົນ ວ່າພໍ່ເຖົ້າໄລ່ໜີແຕ່ເຮືອນແຕ່ຊານ. ກ່ອນຊິໄດ້ມາຢູ່ອັນເຮືອນຫຼັງນີ້ກະຖາມລາຍລະອຽດເບິດພີ່ນ້ອງເອີຍ ວ່າກ່ອນຊິຊື້ດິນຕອນນີ້ ບໍ່ແມ່ນວ່າທັນໄດ້ທັນຊື້ໃດ໋ ເພາະວ່າຜູ້ໃຫຍ່ເພິ່ນກະຖາມມາເນາະ ເພາະວ່າຊື້ໃຫ້ແລ້ວຢ້ານບໍ່ມາຢູ່ ແລ້ວຢ້ານເສຍເງິນ ເພິ່ນເວົ້າຫັ້ນນະ. ກະຖາມລາຍລະອຽດເບິດວ່າໄປຢູ່ຜູ້ດຽວກະຊິໄປ ບໍ່ຢາກຢູ່ແລ້ວນຳພໍ່ເຖົ້າ ລາວໄລ່ໜີ ລາວຢາກຂ້າຢາກຫຍັງທຸກມື້ ຕາມທີ່ລາວເວົ້າໃນຄລິບ ລາວເວົ້າຫຼັງຄລິບ ລາວເວົ້າກວ່າຫັ້ນ. ສາວບຸນກະອີ່ຕົນພີ່ນ້ອງ ອີ່ຕົນ ແລະຜູ້ໃຫຍ່ເພິ່ນເຫັນເພິ່ນກະອີ່ຕົນ ກະເລີຍໃຫ້ສາວບຸນນີ້ ກ່ອນເຮົາຊິໄດ້ໄປຊື້ດິນຊື້ດອນ ແລ້ວກະປຸກເຮືອນ ເຮົາກະໄດ້ໄປຄຸຍກັບທາງພໍ່ບ້ານເພິ່ນຄັກແນ່ວ່ານາງຜູ້ນີ້ຜູ້ນີ້ມາຂໍຝາກຂໍຝັງເດີ ກັບພໍ່ບ້ານບ້ານໂພນສິມ. ສາວບຸນນີ້ພາລາວໄປຝາກຝັງຄັກແນ່ ເພາະວ່າສາວບຸນຢາກໃຫ້ມັນລະອຽດຫັ້ນແຫຼະພີ່ນ້ອງ ວ່າຄັນວ່າຊື້ໃຫ້ແລ້ວ ເຮັດເຮືອນໃຫ້ແລ້ວແຫຼະ ບໍ່ໃຫ້ຂາຍໃດ໋. ລາວກໍວ່າໂອເຄພີ່ນ້ອງເນາະ ລາວກໍວ່າໂອເຄ ບໍ່ຂາຍ ຊິຢູ່ນີ້ ຢູ່ຜູ້ດຽວກໍຢູ່ໄດ້ ບໍ່ໄດ້ຢ້ານ ລາວວ່າ ຂໍແຕ່ອອກແຕ່ໃນເຮືອນພໍ່ເຖົ້ານີ້ ລາວວ່າ. ຫຼັງຈາກມື້ນັ້ນເນາະ ກໍຕົກລົງເຮັດເຮືອນ ເລີ່ມເຮັດເຮືອນເດືອນ 1 ພີ່ນ້ອງ ຮອດເດືອນ 4 ເນາະ ປຶບ ແລ້ວ ແຕ່ບໍ່ທັນໄດ້ທາສີ ບໍ່ໄດ້ຕິດກະໂລ ແຕ່ວ່າແລ້ວພາຍໃນ ໂບກເທພື້ນ ຕິດປະຕູ ລາວກະອອກມາຢູ່ເລີຍພີ່ນ້ອງ. ເດືອນ 4 ນີ້ມາຂຶ້ນ ຫຼັງຈາກຂຶ້ນເຮືອນແລ້ວ ຜູ້ໃຫຍ່ເພິ່ນກະຊື້ກະໂລມາຕິດໃຫ້ ຊື້ສີມາທາເນາະ ຊ່າງກະທີມຊ່າງລົດພີ່ນ້ອງ ຊື້ສີຊື້ຫຍັງມາທາສຳເລັດເສັດສິ້ນແລ້ວພີ່ນ້ອງເອີຍ. ບາດນີ້ແລ້ວພາຍໃນຊ່ວງເດືອນ 8 ເຮືອນຫຼັງນະ ແລ້ວຊ່ວງເດືອນ 8 ກະຖືວ່າສາວບຸນກະໄປເຮັດວຽກຕໍ່ເນາະ ເຂົ້າໄປໃນວັດປ່າມະຫາວັນ ໄປສ້າງກຸຕິຢູ່ຫັ້ນ. ສາວບຸນກະທ່ຽວເຂົ້າທ່ຽວອອກມາຫາລາວຄືເກົ່າ ໄປຫາມາແວ່ຄືເກົ່າເນາະ. ສາວບຸນກະໄປຫາມາແວ່ລາວ ເພ າະວ່າໄປຢ້ຽມໄປຢາມແຫຼະ ບາງເທື່ອກໍຖ່າຍຄລິບແດ່ ບໍ່ຖ່າຍຄລິບແດ່ ເພາະວ່າຢາກໃຫ້ເຂົາຢູ່ເປັນອິດສະຫຼະຫັ້ນນະ. ແລ້ວເຮົາກໍໄປ ຫຼັງໆມາບາດນີ້ບໍ່ເຫັນ ບາດນີ້ໄປກໍບໍ່ແວ່ ອັນນ່າ ໄປແວ່ກໍບໍ່ເຫັນນະ ເພາະວ່າສາວບຸນກໍເຂົ້າໄປຕະຫຼອດຢູ່ແລ້ວ. ຊ່ວງຫຼັງໆນີ້ສາວບຸນແຮ່ງເຂົ້າໄປດຸ ເພາະວ່າຊ່ວງທີ່ກ່ອນແມ່ອຸສາລາວຊິໄປທຳງານຢູ່ໄທຫັ້ນນະ ສາວບຸນກໍເຂົ້າໄປຕະຫຼອດ. ມາຂ່າວລ່າສຸດບາດນີ້ພີ່ນ້ອງເນາະ ພໍເຮັດເຮືອນເຮັດຊານໃຫ້ແລ້ວແລ້ວ ບາດນີ້ຜູ້ໃຫຍ່ພັດຈ່າວຢາກຂາຍບາດນີ້ພີ່ນ້ອງເອີຍເນາະ. ອັນເລື່ອງວ່າຢາກຂາຍນີ້ບໍ່ແມ່ນວ່າ ບາງຄົນເພິ່ນກໍວ່າ ໃຫ້ບອກຜູ້ໃຫຍ່ເພິ່ນເດີ ໃຫ້ຖາມເຈົ້າຂອງເງິນເພິ່ນ. ອັນນີ້ສາວບຸນຂໍຕອບເລີຍວ່າ ສາວບຸນຍັງບໍ່ທັນໄດ້ບອກເພິ່ນຊ້ຳ ເພິ່ນເຫັນເອງເພິ່ນ. ເພາະວ່າລາວນີ້ ນີ້ແຫຼະ ນີ້ ໂຕນີ້ ລາວເປັນຄົນໂພສລົງເອງ ລາວບອກວ່າ ດ່ວນ ຕ້ອງການຂາຍດິນກັບເຮືອນ ລາວວ່າ. ແລ້ວລາວກໍມີຄລິບສຽງລາວອີກນຳ ວ່າຕ້ອງການຂາຍເຮືອນໃນລາຄາສ່ຳນີ້ ມີສອງຫ້ອງນອນ ມີໜຶ່ງຫ້ອງນ້ຳ ດິນສອງຕອນ ລາວວ່າ ມີນ້ຳໃຊ້ ໄຟຟ້າໃຊ້ ລາວ ໃນຄລິບລາວ ໃຜສົນໃຈແຫຼະ ທັກມາທາງ WhatsApp ເດີ ລາວວ່າ. ອັນນີ້ຄລິບລາວທີ່ລາວເວົ້າ ລາວໂພສລົງໄປຂາຍຫັ້ນນະທຸກຄົນ. ຜູ້ໃຫຍ່ເພິ່ນເຫັນບາດນີ້ ຜູ້ທີ່ເພິ່ນຊ່ວຍນະ ເພິ່ນກໍເລີຍໂທມາຫາສາວບຸນວ່າ ໂອ້ ນາງອັນນີ້ລາວຈ່າວຂາຍເຮືອນແລ້ວເດີ ປະກາດຂາຍເຮືອນແລ້ວວ່າ. ເພິ່ນກໍເລີຍອັນສົ່ງຄລິບທີ່ລາວອັນເອົາລົງນະມາໃຫ້ສາວບຸນ. ບາດນີ້ສາວບຸນກໍເລີຍເຂົ້າໄປເບິ່ງເນາະ ເຂົ້າໄປເບິ່ງທີ່ຄລິບລາວເວົ້າຫັ້ນແຫຼະ. ແລ້ວບັດນີ້ເນາະ ເລື່ອງຂາຍເຮືອນນີ້ FC ບາງຄົນເນາະ FC ເພິ່ນກໍວ່າໃຫ້ຖາມໂຕລາວກ່ອນ ໃຫ້ຖາມໂຕນາງເມນີ້ວ່າແມ່ນແທ້ບໍ່ຫັ້ນນະ. ເລື່ອງໂຕນີ້ເນາະ ສາວບຸນນະໄດ້ຖາມແລ້ວ ໄດ້ຄຸຍກັບໂຕລາວເລີຍ. ມື້ວານນີ້ທີ່ສາວບຸນເຂົ້າໄປນະ ຢາກໃຫ້ລາວອອກມາຫາ ແຕ່ລາວບໍ່ອອກມາ. ລາວບອກວ່າລາວຄາວຽກ ລາວວ່າ. ທຸກຄົນຮູ້ວ່າປ່ຽນໄປຫຼາຍສ່ຳໃດ. ສາວບຸນໄປຢູ່ຫັ້ນດົນປານໃດ ພີ່ນ້ອງທຸກຄົນກໍຄືຊິຮູ້ ເປັນປີເນາະ ສາວບຸນໄປຢູ່ຫັ້ນ ເພື່ອເຮືອນຊິແລ້ວ ຊ້ຳວ່າເປັນປີແຫຼະ. ຄຳທີ່ວ່າຄົນມັນປ່ຽນໄປນະພີ່ນ້ອງ ໃນເມື່ອປີກກ້າຂາແຂງ ເພາະວ່າຫຼັງຈາກມື້ນັ້ນຍັງນ້ອຍເນາະ ຄັນຄືລູກນົກກໍຍັງລູກນ້ອຍນະ ຂົນບົວກຳລັງປົງຕອນທີ່ສາວບຸນໄປເຫັນນະ. ບັດນີ້ປີກເພິ່ນກ້າຂາແຂງບັດນີ້ ແຕ່ກ່ອນນີ້ເອີ້ນເຮົານີ້ແມ່ ເອີ້ນເຮົານີ້ແມ່ບຸນ. ພໍມື້ວານນີ້ ສາວບຸນນະໂທໄປເນາະ ໂທໄປນີ້ ທີແລກລາວຮັບສາຍ ກໍເລີຍວ່າ ນາງເມບໍ? ເພິ່ນກໍວ່າຕອບໂດຍ ເພິ່ນຄິດວ່າລູກຄ້າຊິໄປຊື້ເຮືອນເພິ່ນຫັ້ນແຫຼະ. ບັດນີ້ສາວບຸນກໍເລີຍວ່າຊິເວົ້າຕໍ່ ລາວຈຳໄດ້ ລາວເລີຍວາງສາຍເລີຍ. ສາວບຸນກໍເລີຍວ່າ ໂທກັບມາແດ່ເດີ ມີວຽກຊິເວົ້ານຳ. ເພາະວ່າອັນນີ້ FC ເພິ່ນບອກວ່າໃຫ້ເຮົາຖາມລາວກ່ອນນະ ເຮົາຖາມແລ້ວ ລາວຕອບສາວບຸນ ຮູ້ບໍ່ວ່າຈັ່ງໃດ? ເຈົ້າແມ່ນໃຜ ລາວວ່າ. ທັງທີ່ເຮົານີ້ເປັນຄົນໄປເຮັດໄປສ້າງໄປຊ່ອຍໃຫ້ລາວ ພີ່ນ້ອງ ໄປນັບຕັ້ງແຕ່ອີ່ຫຍັງ ກໍແຕ່ມີກະຕ໊ອບນ້ອຍຫຼັງດຽວຕັ້ງຢູ່ໃນຫັ້ນນະນະ ມີກະຕ໊ອບນ້ອຍຫຼັງໜຶ່ງເນາະ ຊື້ໄປກ່ອນ ກ່ອນຊິຕັ້ງເຮືອນຫະ ມາຖາມວ່າເຈົ້າເປັນໃຜວ່າຊັ້ນ. ລາວບໍ່ຈື່ຮອດສາວບຸນພີ່ນ້ອງ ນ້ອງເມຫະ. ບັດນີ້ເນາະ ອັນນີ້ເຮົາໂທໄປຫາລາວ ບາດນີ້ເຮົານະຢາກໃຫ້ລາວມາ ຢາກມາລົມກັນວ່າເປັນຫຍັງຕ້ອງຢາກຂາຍເຮືອນ ເພາະວ່າເຮືອນນີ້ຜູ້ໃຫຍ່ເຮັດໃຫ້ເຮົາຢູ່ ເພິ່ນບໍ່ໄດ້ຢາກເຮັດໃຫ້ເຮົາຂາຍ. ບຸນກໍຖາມລາວແນວນີ້ ເຈົ້າບອກເຫດຜົນຂ້ອຍມາແດ່ ມີຜູ້ໃຫ້ເຈົ້າຂາຍບໍ່? ບຸນກໍຖາມລາວແນວນີ້ ລາວບອກວ່າ ມີຜູ້ໃຫຍ່ໃຫ້ຂາຍ ລາວວ່າ. ລາວຕອບເນາະ ບຸນກໍເລີຍວ່າ ເອົ້າ ຜູ້ ຜູ້ໃຫຍ່ຄົນໃດໃຫ້ຂາຍ ເວົ້າໃຫ້ຟັງເບິ່ງດູ. ລາວກໍຕອບສາວບຸນມາວ່າ ຜູ້ທີ່ເພິ່ນຕໍ່ເຮືອນຄົວໃຫ້ເຮົາຫັ້ນແຫຼະ ລາວວ່າເນາະ. ລາວຕອບມາຊີ້ ທາງສາວບຸນກໍໄດ້ ເອົ້າ ຄືເວົ້າຈັ່ງຊັ້ນ? ອັນນີ້ກໍເນາະ ທາງສາວບຸນກໍຢາກເວົ້າແມ່ຜູ້ທີ່ເພິ່ນຊ່ວຍມານຳຫຼັງຫັ້ນແຫຼະ ຜູ້ທີ່ເພິ່ນເຮັດເຮືອນຄົວນະ. ຄັນວ່າແມ່ເປັນຄົນບອກໃຫ້ນາງເມຂາຍເຮືອນກະມັນບໍ່ຖືກເດີແມ່ເດີ. ເພາະວ່າຜູ້ໃຫຍ່ລາວເຮັດໃຫ້ຢູ່ ຄັນວ່າແມ່ຢາກເຮັດໃຫ້ລາວໃໝ່ກະໄປເຮັດໃຫ້ລາວໃໝ່ ບໍ່ຕ້ອງໃຫ້ລາວຂາຍດອກເຮືອນນະ. ຄັນວ່າແມ່ຕໍ່ໃຫ້ລາວສ່ຳເຮືອນຄົວຫັ້ນ ຊິມາໃຫ້ລາວຂາຍເຮືອນຫຼັງບັກໃຫຍ່ນັ້ນ ຜູ້ໃຫຍ່ທີ່ເພິ່ນເຮັດໃຫ້ກ່ອນນະ ເພິ່ນບໍ່ຍອມໃດ໋ ຊິໃຫ້ລາວຂາຍໂຕນີ້. ລາວຕອບມາແນວນີ້ ສາວບຸນກໍເລີຍວ່າ ເອົາ ຄັນເພິ່ນໃຫ້ຂາຍກໍມ້າງຂາຍແຕ່ອັນໂຕເພິ່ນຕໍ່ອອກຫັ້ນແຫຼະ. ອັນນີ້ສາວບຸນເວົ້າແບບນີ້. ແລ້ວສາວບຸນກໍເລີຍຖາມເຫດຜົນຕໍ່ໄປວ່າ ເອົ້າ ເປັນຫຍັງຈຶ່ງຢາກຂາຍ ເປັນຫຍັງ? ລາວນະ ລາວເວົ້າເລີຍວ່າ ລາວບໍ່ຢາກມາຢູ່ ລາວວ່າ ລາວບໍ່ມັກບ້ານໂພນສິມ ລາວວ່າຈັ່ງຊີ້. ລາວບໍ່ມັກບ້ານໂພນສິມ ລາວວ່າ. ລາວຖາມຍ້ອນຄືນອີກໄດ໋ວ່າ ແລະ ເອີ້ນສາວບຸນນີ້ກະ ແຕ່ກ່ອນນີ້ເອີ້ນແມ່ເນາະທຸກຄົນ ແລະ ຫຼັງຈາກຈຳເຮົາບໍ່ໄດ້ນີ້ ຫຼັງຈາກເຄີຍເອີ້ນແມ່ມາຕັ້ງແຕ່ເຮົາໄປນັ້ນ ກາຍມາເອີ້ນວ່າສາວບາດນີ້. ໃນເມື່ອລາວນີ້ນ້ອຍກວ່າລູກເຮົາອີກ ແມ່ນຢູ່ ເຮົາຂຶ້ນຊື່ຊ່ອງເຮົາສາວ ເພິ່ນລຸ້ນລູກກະເພິ່ນເອີ້ນເຮົາສາວບາດນີ້ ສາວບຸນບໍ່ວະ? ແຕ່ກ່ອນນີ້ແມ່ບຸນ ແມ່ບຸນ ແຕ່ກ່ອນ ດຽວນີ້ນະ ເອີ້ນສາວແລ້ວກໍຈຳເຮົາບໍ່ໄດ້ ດຽວນີ້ຫັ້ນ. ກະຢ່າເພິ່ນດອກ ອັນນີ້ກະຕັດອອກໄປ ກະບໍ່ໄດ້ວ່າເນາະ ເພາະວ່າເຂົາບໍ່ແມ່ນລູກເຮົາ. ເຂົາເອີ້ນໃນຕອນເຂົາຢາກໄດ້ຊື່ໆ ເພາະເຮົາເບິດປະໂຫຍດແລ້ວກະ ເຂົາຊິເອີ້ນອີ່ ຊິເອີ້ນອີ່ຫຍັງກະຜິດໃຜເນາະ ນີ້ສິດເຂົາຫັ້ນນະພີ່ນ້ອງ. ນີ້ກະຢ່າເຂົາໂຕນີ້. ສາວບຸນກໍເລີຍວ່າ ເປັນຫຍັງຈັ່ງບໍ່ຢາກມາຢູ່ເນາະ ເພິ່ນເຮັດໃຫ້ແລ້ວ ເພິ່ນກໍວ່າຊິຂາຍໄປຊື້ບ່ອນໃໝ່ ເພິ່ນວ່າ ຊິຂາຍໄປຊື້ບ່ອນໃໝ່ ເພິ່ນວ່າ ໄປຊື້ໃສ ເຈົ້າຊິໄປເຮັດເຮືອນໄດ້ແນວນີ້? ສາວບຸນກໍເລີຍວ່າ ຄັນເຈົ້າຢາກໄປຢູ່ບ່ອນໃໝ່ ເຈົ້າກໍຫາເງິນໄປຊື້ເອງຊະ. ເຮືອນຫຼັງນີ້ນັ້ນ ຜູ້ໃຫຍ່ເພິ່ນບໍ່ໃຫ້ເຈົ້າຂາຍເດີ ໃຫ້ຢູ່ ໃຫ້ດູແລເຈົ້າຢູ່ໄປຈົນຮອດມື້ເຈົ້າຕາຍກໍໄດ້ ເອົາພໍ່ເອົາແມ່ມາຢູ່ນຳກໍໄດ້ ແຕ່ເພິ່ນບໍ່ໃຫ້ເຈົ້າຂາຍ. ສາວບຸນກໍເວົ້າໃສ່ແນວນີ້ ໃນເມື່ອຖ້າເຈົ້າບໍ່ຢາກຢູ່ ຖ້າວ່າເຈົ້າເປີດເຈົ້າເບື່ອເນາະ ເຈົ້າບໍ່ຢາກຢູ່ແລ້ວ ເຈົ້າກໍແຄ່ບອກ ແຄ່ບອກຂ້ອຍ ຫຼືວ່າຜູ້ໃຫຍ່ເພິ່ນຊິໃຫ້ຄົນອື່ນຢູ່ບໍ່ ຫຼືວ່າເພິ່ນຊິຕັດສິນໃຈອັນໃດແນວໃດ ອັນນີ້ກະໃຫ້ເປັນສິດທາງຜູ້ໃຫຍ່ເພິ່ນ. ອັນນີ້ຊິໃຫ້ສາວບຸນນີ້ໄປຕັດສິນໃຈແທນຜູ້ໃຫຍ່ກໍບໍ່ໄດ້ ອັນນີ້ເນາະ. FC ເພິ່ນກະ ບາງ FC ກະຫຼາຍໆເນາະ ສາວບຸນກໍຂອບຄຸນທັງ FC ເນາະ ທີ່ວ່າເພິ່ນໃຫ້ຄວາມຄິດເຫັນມາ. ບາງຄົນເພິ່ນກໍວ່າໃຫ້ຍຶດເອົາໂລດສາວບຸນ ເພາະວ່າອັນນີ້ກໍຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນຊິວ່າຈັ່ງໃດຕໍ່ໄປເນາະ. ທີ່ເຫດຜົນຄືນ້ອງບາງຄົນກໍວ່າຢາກໃຫ້ເຮົານີ້ໄປຖາມໂຕນ້ອງກ່ອນ. ເຮົາຖາມແລ້ວ ແລ້ວເຮົານັດອອກມາມື້ວານນີ້ ລາວບໍ່ອອກ. ລາວບອກວ່າລາວຄາວຽກເນາະ. ລາວບອກສາວບຸນວ່າ ຖ້າຢາກໄປຫາລາວກໍໄປ ລາວວ່າ ຄັນໃຊ່ ລາວເວົ້າແນວນີ້ ລາວຄາວຽກ ລາວບໍ່ມາ ລາວວ່າເນາະ. ອັນນີ້ຄືຕອບວ່າເຫດຜົນທີ່ລາວຢາກຂາຍເຮືອນນີ້ ຄືລາວບໍ່ຢາກໄປຢູ່ບ້ານໂພນສິມແລ້ວ ລາວເບື່ອແລ້ວ ລາວວ່າ. ລາວຖາມຍ້ອນຄືນວ່າ ຄັນລາວໄປຢູ່ຫັ້ນແລ້ວລາວເຈັບລາວໂຊ ລາວວ່າຈັ່ງຊີ້. ເຫດຜົນທີ່ລາວເວົ້ານະມັນບໍ່ຂຶ້ນພີ່ນ້ອງ ເພາະວ່າເຮືອນຫຼັງນັ້ນມັນຢູ່ຊິມາໄດ້ 2 ປີແລ້ວ ລາວຫາກັບໂພສຂາຍປະມານຊ່ວງໄດ້ປະມານອາທິດນີ້ແຫຼະ ຈາກນີ້ມານີ້. ລາວເລີຍຖາມຍ້ອນຄືນວ່າ ເຮົາໄປຢູ່ຜູ້ດຽວນະ ນ້ອງກໍບໍ່ໄປຢູ່ນຳ ຄັນເປັນເຈົ້າເດ້ ລາວຖາມເດ້. ສຽງລາວນີ້ບໍ່ຄືແຕ່ກີ້ພີ່ນ້ອງ. ຄັນເປັນເຈົ້າເດ້ ລາວວ່າ ຊິໄປຢູ່ໄດ້ບໍ່ຜູ້ດຽວ? ຂ້ອຍຢູ່ບໍ່ໄດ້ຜູ້ດຽວ ລາວຕອບສາວບຸນນີ້. ສາວບຸນເລີຍວ່າ ອ້າວ ຂ້ອຍກໍຮູ້ຢູ່ ຕອນທີ່ຂ້ອຍຊິໄປຊື້ ຫຼືຊິໄປເຮັດໄປສ້າງໃຫ້ ຂ້ອຍກໍຖາມເຈົ້າແລ້ວວ່າເຈົ້າຢູ່ຜູ້ດຽວໄດ້ບໍ່? ຄັນຢູ່ບໍ່ໄດ້ ເພິ່ນກໍບໍ່ຊື້ບໍ່ເຮັດ ຜູ້ໃຫຍ່ເພິ່ນນັ້ນ ຖາມເບິດທຸກສິ່ງທຸກຢ່າງກ່ອນຊິລົງມືເຮັດເຮືອນຫຼັງນັ້ນ ພີ່ນ້ອງເນາະ. FC ເພິ່ນກໍຄອມເມັນມາໃຫ້ກຳລັງໃຈຫຼາຍ ແລ້ວກໍມີທາງເພິ່ນບອກມາເນາະ FC ເພິ່ນກໍຫຼາຍຄົນ ພີ່ນ້ອງເພິ່ນເປັນຫ່ວງເປັນໃຍເນາະ ຂອບຄຸນຫຼາຍໆເດີເນາະ. ແລ້ວເພິ່ນກໍບອກວ່າ ສະບຸນເອີຍ ໄປແຈ້ງທາງອັນພໍ່ບ້ານເດີວ່າຊັ້ນ ໄປແຈ້ງເພິ່ນໄວ້ ມັນຂາຍບໍ່ໄດ້ໃດ໋ເຮືອນອັນນີ້ ເພາະວ່າເພິ່ນເຮັດໃຫ້ຢູ່ ເພິ່ນບໍ່ໄດ້ເຮັດໃຫ້ຂາຍ ເຮົາຢູ່ໄດ້ທຸກຫຼັງແຫຼະ ທີ່ຜູ້ໃຫຍ່ເພິ່ນເຮັດເພິ່ນສ້າງໃຫ້ຫັ້ນນະພີ່ນ້ອງ. ແລ້ວເຮົາກໍເລີຍໄປປຶກສາກັບທາງພໍ່ບ້ານ ພໍ່ບ້ານເຮົາກໍໄປຫາແລ້ວພີ່ນ້ອງ ໄປແຈ້ງພໍ່ບ້ານລຽບຮ້ອຍ ແລ້ວກໍລາວກໍໄດ້ລົມກັບພໍ່ບ້ານອີກ ລາວໄດ້ລົມກັບພໍ່ບ້ານອີກ. ບັດນີ້ອັນພໍ່ບ້ານເພິ່ນ ລາວລົມກັບພໍ່ບ້ານ ບັດນີ້ກໍເລີຍວ່າ ອັນລົມກັບພໍ່ບ້ານແຫຼະ ພໍ່ບ້ານວ່າໃຫ້ມາ ລາວບອກວ່າລາວບໍ່ມາມື້ນີ້ ລາວວ່າ ລາວບໍ່ມາ ລາວບອກວ່າ ຂ້ອຍເຮັດວຽກ ລາວວ່າ ຂ້ອຍບໍ່ໄປໄດ໋ ລາວວ່າ ບໍ່ມີເງິນຄ່າລົດ ລາວວ່າ ທຳອິດນະ ລົດ ບໍ່ມີລົດໄປວ່າ. ສະບຸນເລີຍວ່າ ເອົ້າ ລົດຈັກອັນຜູ້ໃຫຍ່ເພິ່ນຊື້ໃຫ້ເດ້ ໄປໃສ? ເພແລ້ວ ລາວວ່າ ລາວຕອບແນວນີ້ ເພແລ້ວ ລາວວ່າ. ສະບຸນເລີຍວ່າ ຄັນບໍ່ມີລົດມາກະໃຫ້ຂີ່ລົດມາ ຂ້ອຍຊິຈ່າຍໃຫ້ດອກຄ່າລົດນະ ໃຫ້ສະຫຼະເວລາມາຊະ ລາວບອກວ່າລາວເຮັດວຽກເນາະ ລາວເຮັດວຽກ ລາວບອກ. ບາດນີ້ພີ່ນ້ອງ ກໍເລີຍໃຫ້ຄຸຍວ່າ ພໍ່ບ້ານເພິ່ນກໍເລີຍນັດເນາະ ກໍເລີຍນັດໃຫ້ລາວມາວ່າ ເປັນມື້ວັນອາທິດ ບາດນີ້ ນັດມາມື້ວັນອາທິດ ຊິນັດກັນ ແລ້ວໄປຄຸຍກັນ ເພາະເຮົາບໍ່ຢາກໃຫ້ຂາຍພີ່ນ້ອງ. ຄັນຂາຍຫຼືບໍ່ຂາຍ ອັນນີ້ກະຟັງເບິ່ງທາງຜູ້ໃຫຍ່ເພິ່ນ ເພິ່ນຊິວ່າຈັ່ງໃດ. ຄັນຂາຍກະ ເຮົາກະບໍ່ສາມາດທີ່ໃຫ້ລາວຖືເງິນໄດ້ ໃນເມື່ອເຮັດເຮືອນຫຼັງນັ້ນ ມັນບໍ່ແມ່ນເງິນລາວເຮັດຈັກກີບຫັ້ນນະພີ່ນ້ອງ ມັນເປັນເງິນຜູ້ໃຫຍ່ເພິ່ນເບິດ. ຄັນສົມມຸດຂາຍເຮືອນຫຼັງນັ້ນເນາະ ກໍຂຶ້ນຢູ່ກັບທາງຜູ້ໃຫຍ່ເພິ່ນວ່າ ອັນນີ້ສົມມຸດເດີພີ່ນ້ອງເນາະ ສົມມຸດວ່າໄດ້ຂາຍເຮືອນຫຼັງນັ້ນອີ່ຫຼີ ຜູ້ໃຫຍ່ເພິ່ນກະບໍ່ໃຫ້ລາວເປັນຄົນເອົາຖືເງິນ ໃນເມື່ອມັນບໍ່ແມ່ນເງິນລາວ. ຜູ້ໃຫຍ່ເພິ່ນເວົ້າແນວນີ້ ແລະ ສົມມຸດວ່າຂາຍເນາະ ຜູ້ໃຫຍ່ມັນມີຫຼັກຖານ ເພິ່ນກະຊິແບ່ງອອກມາ. ອັນນີ້ສົມມຸດຊື່ໆເດີພີ່ນ້ອງເນາະ ເພິ່ນແບ່ງອອກມາແລ້ວກະ ຜູ້ໃຫຍ່ເພິ່ນມີເທົ່າໃດ ຈັກຄົນ ຜູ້ທີ່ເພິ່ນບໍ່ເຫັນດີທີ່ຊິຂາຍຫັ້ນແຫຼະ ໃນເມື່ອລາວຢາກຂາຍເດ້ ຢາກເຫັນເງິນອັນກ້ອນໃຫຍ່ເດ້ພີ່ນ້ອງ ເພິ່ນເຮັດເພິ່ນສ້າງໃຫ້ເດ້ ປີກກ້າຂາແຂງເດ້. ອັນນີ້ແຫຼະເພິ່ນວ່າພີ່ນ້ອງ ຄົນເຮົາ ຜູ້ໃຫຍ່ເພິ່ນຈັ່ງວ່າ ແນວນີ້ແຫຼະທີ່ເຮັດໃຫ້ຜູ້ໃຫຍ່ເພິ່ນບໍ່ຢາກຊ່ວຍຄົນອີກໃດ໋. ຍ້ອນຫຍັງ? ຍ້ອນແນວນີ້ແຫຼະ ເພິ່ນເຮັດໃຫ້ ເຈົ້າວ່າຢາກຂາຍ ບໍ່ຄິດອີ່ຕົນສົງສານເພິ່ນບໍ? ເພິ່ນກໍຫາເງິນຫາຄຳລຳບາກຄືກັນ ເພິ່ນຢາກມາຊ່ອຍເຈົ້າ ແຕ່ເຈົ້າພັດຕົວະເພິ່ນບາດນີ້. ລາວຕົວະເດ້ພີ່ນ້ອງເອີຍ ລາວຕົວະຢາກໄດ້ນີ້. ລາວເວົ້າທຸກສິ່ງທຸກຢ່າງແຕ່ກີ້ນີ້ ກັບດຽວນີ້ນີ້ມັນເປັນຄົນລະຄົນເລີຍ. ຄຳເວົ້າຄຳຈານີ້ຄືເຮົານີ້ແຫຼະ ລາວຍັງບໍ່ຮູ້ຈັກ. ຄຳເວົ້າຄຳຈາລາວນີ້ບໍ່ຄືແຕ່ກີ້ ລາວບອກວ່າລາວບໍ່ໄດ້ໂງ່ເດີ ລາວວ່າ ລາວຕອບສາວບຸນ. ສາວບຸນກໍບໍ່ໄດ້ວ່າລາວໂງ່ພີ່ນ້ອງ ເຮົານີ້ແຫຼະໂງ່. ລາວຕົວະກໍເຊື່ອລາວ ເຮັດເຮືອນໃຫ້ລາວ. ລາວວ່າລາວບໍ່ໄດ້ໂງ່ຄືແຕ່ເກົ່າ ລາວວ່າ. ແຕ່ເກົ່າແຕ່ກີ້ເຮົາກໍບໍ່ໄດ້ເຄີຍວ່າລາວໂງ່. ລາວເວົ້າລາວເອງວ່າເຮົານີ້ ລາວວ່າເຮົາບໍ່ໄດ້ໂງ່ຄືແຕ່ເກົ່າເດີ ລາວວ່າ. ລາວວ່າແນວນີ້ ກໍບໍ່ໄດ້ວ່າລາວໂງ່ດອກ ລາວແຫຼະສະຫຼາດ ຕົວະໃຫ້ຜູ້ໃຫຍ່ເຮັດເຮືອນໃຫ້ ແລະຊິຂາຍເອົາເງິນໃຊ້ບາດນີ້. ໃຫ້ຄິດເບິ່ງຄັກໆເດີເນາະ ກ່ອນຊິຕັດສິນໃຈອີ່ຫຍັງຫັ້ນນະ. ເພາະວ່າສາວບຸນກໍໄດ້ໄປແຈ້ງທາງບ້ານທາງຫຍັງເພິ່ນແລ້ວ ເພິ່ນບອກວ່າເພິ່ນຊິເອີ້ນລາວມາໃຫ້ໃນມື້ວັນອາທິດ ແຕ່ບໍ່ຮູ້ວ່າລາວຊິມາບໍ່. ແຕ່ຟັງລາວເວົ້ານີ້ ລາວຈັກຊິເປັນຈັ່ງໃດພີ່ນ້ອງເນາະ. ເຮົາແຈ້ງທາງພໍ່ບ້ານໄປ ລາວ ທຸກຄົນຮູ້ບໍ່ວ່າລາວເວົ້າແນວໃດ? ວ່າບຸນບອກວ່າມື້ວັນທິດນີ້ມາເດີ ຄັນເຈົ້າບໍ່ສະດວກມື້ນີ້ກະມາມື້ວັນອາທິດ ແນວວ່າມື້ເຈົ້າຢຸດງານເນາະ ເຮົາກໍຢາກໃຫ້ໂອກາດເພິ່ນຫັ້ນແຫຼະ. ເພິ່ນວ່າເພິ່ນບໍ່ ວັນທຳມະດາເພິ່ນເຮັດງານວ່າ ວັນອາທິດເດີ ລາວກໍແກ້ໂຕໄປວ່າເຮົາໄປບໍ່ໄດ້ ບໍ່ມີລົດບໍ່ມີລາງເນາະ. ສາວບຸນກໍວ່າຊິຈ້າງລົດໃຫ້ ໃຫ້ມາໂລດ. ສຸດທ້າຍຮູ້ບໍ່ລາວເວົ້າແນວໃດ? ບໍ່ໄປລາວວ່າ ຄັນເຈົ້າມີຫຍັງຢາກເວົ້າ ມາເວົ້ານຳຂ້ອຍໜ້າໂຮງງານຂ້ອຍເຮັດພີ້ລາວວ່າ. ຂ້ອຍຢູ່ຕະຫຼາດ ໜ້າຕະຫຼາດໂລກລາວວ່າ ມາໂລດລາວວ່າ ລາວທ້າສາວບຸນໄດ໋. ຂ້ອຍບໍ່ໄດ້ມີວຽກຫຍັງລາວວ່າ. ສາວບຸນກໍເລີຍວ່າ ໃຫ້ເຈົ້າມາກ່ອນ ຊັ້ນມັນບໍ່ແລ້ວໃດ໋. ສາວບຸນກໍວ່າຈັ່ງຊີ້ ມາຫາພໍ່ບ້ານເພິ່ນກ່ອນ. ລາວຕອບສາວບຸນຮູ້ບໍ່ທຸກຄົນ? ພໍ່ບ້ານບໍ່ແມ່ນພໍ່ລາວວ່າ ລາວເປັນແຄ່ພໍ່ບ້ານລາວວ່າ. ປ້າ ສາວບຸນໄດ້ຍິນຄຳນີ້ ຈົນວ່າຕອບບໍ່ໄດ້ເລີຍ ບໍ່ຕອບເລີຍ. ອັນນີ້ຄຸຍກັບໂຕລາວເອງເດ້ພີ່ນ້ອງ. ສາວບຸນນີ້ຄິດອີ່ຕົນຜູ້ໃຫຍ່ເນາະ ທີ່ເພິ່ນຊ່ວຍມານີ້ ນີ້ແຫຼະພີ່ນ້ອງ. ທີແລກເຮົາຊິຊ່ວຍ ເຮົາກໍວ່າເບິ່ງຫັ້ນແຫຼະພີ່ນ້ອງ ກໍຄວາມເອັນດູສົງສານທາງຜູ້ຫຼັກຜູ້ໃຫຍ່ຫຼາຍທ່ານເນາະ. ກໍສົງສານເດັກນ້ອຍອະນາຖາ. ບັດພໍເຂົາໃຫຍ່ຂຶ້ນມາພີ່ນ້ອງ ຕອນເຮົາໄປພໍ້ລາວຕອນນັ້ນ ລາວວ່າລາວ 16 ປີ ລາວວ່າ ລາວວ່າແນວນີ້. ນັ້ນແຫຼະ ຕາມໄປເບິ່ງພີ່ນ້ອງ ຄລິບແລກທີ່ວ່າເຮົາໄປພໍ້ລາວນີ້ ຫຼັງຈາກຫັ້ນ ເພາະວ່າສາວບຸນມີຄລິບເບິດ ຄລິບທຸກສິ່ງທຸກຢ່າງເນາະ ທີ່ເດັກນ້ອຍຄົນໜຶ່ງທີ່ວ່າເພິ່ນດຶງຂຶ້ນມາວ່າຊັ້ນຊະພີ່ນ້ອງ. ຕອນເຮົາໄປພໍ້ແລກເນາະ ຕີນມືກຳດຳ ເລັບມືຄືລິງນີ້ພີ່ນ້ອງ. ໄປຂໍ ໄປເກັບກະປ໋ອງຫັ້ນນະ ແລ້ວກໍໄປຂໍຂະໜົມຢູ່ໃນວັດມາ ເລັບມືນີ້ແບບໄປຄຸ້ຍຂະຫຍະເນາະ ໄປຄຸ້ຍຂະຫຍະເກັບກະປ໋ອງຫັ້ນນະ. ແຕ່ພໍດຽວນີ້ເຂົາປີກກ້າຂາແຂງ ເຂົາຈື່ເຮົາຈົນບໍ່ໄດ້ພີ່ນ້ອງ ບັດດຽວນີ້. ແມ້ແຕ່ເຮົານັດວ່າໃຫ້ມາຫາພໍ່ບ້ານເນາະ ມື້ວັນທິດນີ້ ລາວຍັງຕອບມາວ່າ ຂ້ອຍບໍ່ໄປ ລາວວ່າ ຂ້ອຍບໍ່ໄດ້ມີວຽກຫຍັງ ລາວ ກັບພໍ່ບ້ານ ຄັນເຈົ້າມີວຽກກັບຂ້ອຍກໍມາຫາຂ້ອຍຢູ່ໜ້າໂຮງງານຂ້ອຍຢູ່ພີ້ ຕະຫຼາດໂລກພີ້ ລາວວ່າ. ວຽກຈັ່ງໃດ? ວຽກເຈົ້າອັນນີ້ ເວົ້າຫຍັງກໍໃຫ້ຄິດແດ່ ເພາະວ່າຄັນວ່າເຈົ້າແບບນີ້ ເຈົ້າກໍຕ້ອງຄຸຍຕໍ່ບ້ານຕໍ່ເມືອງຢູ່ແລ້ວ. ບັດຕອນເຮັດຂ້ອຍກະ ເຮົາກໍຢູ່ນຳບ້ານນຳເມືອງເນາະພີ່ນ້ອງ. ແຕ່ສາວບຸນຄິດວ່າເດັກນ້ອຍຄົນນີ້ເວົ້າແບບນີ້ນີ້ ບອກວ່າພໍ່ບ້ານນີ້ບໍ່ແມ່ນພໍ່ ລາວເປັນແຄ່ພໍ່ບ້ານ. ສາວບຸນຄິດວ່າເດັກນ້ອຍຄົນນີ້ນີ້ກ້າວຮ້າວແຮງພີ່ນ້ອງ ກ້າວຮ້າວຫຼາຍ. ຖ້າວ່າຮູ້ທີແລກແບບນີ້ ບໍ່ມີໃຜຢາກຊ່ອຍພີ່ນ້ອງ ຜູ້ໃຫຍ່ເພິ່ນກໍເສຍໃຈ. ແຕ່ແຕ່ກີ້ລາວບໍ່ເປັນຈັ່ງຊີ້ ໃຫ້ລອງເບິ່ງ ຄັນວ່າລາວເປັນຈັ່ງຊີ້ ບໍ່ມີໃຜດອກຊິຈົກເງິນມາຊ່ອຍ ສາວບຸນກໍບໍ່ໄປຖ່າຍຊ້ຳ. ຜ່ານມາແຄ່ 2 ປີ 2 ປີກວ່າໆເນາະ ກວ່າໜ້ອຍໜຶ່ງ ອາຍຸ 18 19 ປີ ຍັງເວົ້າໄດ້ສ່ຳນີ້. ຖ້າລາວແກ່ກວ່ານີ້ລາວຊິສ່ຳໃດຫັ້ນນະພີ່ນ້ອງ. ຖືວ່າເດັກນ້ອຍກ້າວຮ້າວ ບໍ່ມີສຳມາຄາລະວະ. ຄັນຮູ້ຈັ່ງຊີ້ ບໍ່ມີໃຜດອກ ສາວບຸນກໍບໍ່ໄປຖ່າຍອີກຄລິບ ຜູ້ໃຫຍ່ເພິ່ນກໍບໍ່ຊ່ວຍອີກ. ເວົ້າບໍ່ໃຫ້ກຽດຜູ້ໃຫຍ່ ເວົ້າ ຢາກເວົ້າແນວໃດລະເວົ້າ. ເຈົ້າກໍຮູ້ວ່າວຽກຫຍັງ ໃນເມື່ອເຈົ້າຂາຍເຮືອນທີ່ຜູ້ໃຫຍ່ເພິ່ນ ເຮັດໃຫ້ ທັງທີ່ເຮົາບໍ່ໄດ້ເງິນອອກຈັກກີບ. ເຮົາຄວນຊິຄິດວ່າ ໂອ້ ເຮົາຜິດແລ້ວເນາະ ບໍ່ແມ່ນເຮືອນເຮົາເຮັດ ເຖິງເຮົາຊິໄດ້ຢູ່ຢູ່ ຄັນເຮົາຢູ່ເຮົາດີເຮົາກໍໄດ້ຢູ່ ເຮົາເຮັດບໍ່ດີກໍບໍ່ໄດ້ຢູ່ແຫຼະ. ເຖິງເຮົາຊິ ເພິ່ນເຮັດໃຫ້ເຮົາກໍຕາມ ບໍ່ແມ່ນເງິນເຮົາ. ເຮົາຕ້ອງຄິດໃນຈຸດນີ້ ຄັນບໍ່ມາມື້ວັນທິດນີ້ກໍບໍ່ແລ້ວພີ່ນ້ອງ ເພາະວ່າເຮົາໄດ້ລົມກັນກັບທາງບ້ານເພິ່ນແລ້ວ ນັດແລ້ວມື້ວັນອາທິດນີ້ພີ່ນ້ອງເອີຍ. ແຕ່ລະບອກ ຄັນວ່າບໍ່ມາກະ ຄັນບໍ່ໄດ້ມາກະຖ້າຊອມເບິ່ງ ກະບໍ່ແລ້ວ. ເຮືອນນີ້ກະ ຄັນລາວບໍ່ມານີ້ກະ ເຮືອນນີ້ກະ ເຮົາກະຊິເຮັດຕາມຂັ້ນຕາມຕອນແຫຼະ. ຄັນບໍ່ແລ້ວກະຊິຂຶ້ນເມືອງພຸ້ນແຫຼະ. ນີ້ ຄັນລາວບໍ່ມາກໍໄດ້ ເຮົາກໍຊິຍຶດມ້ຽນ ເພາະວ່າບໍ່ແມ່ນຂອງລາວເນາະ. ເຮົາຍຶດມ້ຽນ ເພາະວ່າມື້ຊື້ຂາຍດິນ ຊື່ເຮົາກໍຢູ່ໃນຫັ້ນ ເຈົ້າພັດມາຈ່າວຂາຍ ບັດນີ້ມີສິດຫຍັງ? ເພິ່ນໃຫ້ຢູ່ກໍ ເພິ່ນປຸກໃຫ້ຢູ່ກໍດີແລ້ວ ບໍ່ຢາກຢູ່ກໍແຄ່ບອກວ່າ ເອີ ເຮົາບໍ່ຢູ່ເດີ ເຮົາບໍ່ໄປແລ້ວ ກໍບໍ່ມີໃຜວ່າອີກ ຖ້າເຈົ້າມັກດີ. ອັນນີ້ບໍ່ມັກດີ ໂພສລົງໄປຂາຍນີ້ ອັນນີ້ນີ້ລາວແຫຼະເປັນຄົນໂພສລົງນີ້ ທີ່ວ່າລາຄາ 450,000 ຮູບເຮືອນນີ້ ລາວເປັນໂພສລົງ ລາວປີກກ້າຂາແຂງ ລາວຄິດວ່າລາວບໍ່ໂງ່ ລາວວ່າ ແຕ່ວ່າເຈົ້າບໍ່ໂງ່ເດີ ແຕ່ສຳລັບຂ້ອຍນີ້ ຂ້ອຍວ່າເຈົ້າສະຫຼາດໜ້ອຍ. ເຈົ້າວ່າເຈົ້າບໍ່ໂງ່ ແຕ່ເຈົ້າສະຫຼາດໜ້ອຍ. ຄັນຄົນສະຫຼາດ ຄົນສະຫຼາດມັນບໍ່ເປັນຈັ່ງຊີ້. ຄັນຄົນສະຫຼາດນະ ເຈົ້າສະຫຼາດ ເຈົ້າບໍ່ໂງ່ ແຕ່ສະຫຼາດໜ້ອຍເດີ. ຄືຕົ້ນແຕ່ທາງຜູ້ໃຫຍ່ເພິ່ນເຮົາ ນ້ຳພັກນ້ຳແຮງເພິ່ນເນາະ ຕະບົນກໍໄດ້ ເຊື່ອວ່າຜູ້ໃຫຍ່ຫຼາຍໆຄົນນີ້ ບໍ່ມີໃຜດອກທີ່ວ່າຊ່ວຍແລ້ວ ເພິ່ນຊິຢາກໃຫ້ຂາຍ ເພິ່ນຄືຊິເຂົ້າໃຈ. ຄົນທີ່ບໍ່ເຂົ້າໃຈກໍມີແຕ່ວ່າມີສ່ວນໜ້ອຍເນາະ ບາງຄົນກໍຊິບໍ່ເຂົ້າໃຈ ບາງຄົນຖ້າຜູ້ໃດຕິດຕາມມາດົນນີ້ເຂົ້າໃຈພີ່ນ້ອງເນາະ. ມີແຕ່ຕິດຕາມຕໍ່ໄປພີ່ນ້ອງເອີຍ ວ່າມື້ວັນອາທິດນີ້ແຫຼະ ນັດກັນເນາະ. ມື້ນີ້ກໍວັນສຸກພີ່ນ້ອງ ອັນນີ້ຄືໃຫ້ໂອກາດລາວໄດ໋ ເພາະວ່າເຮົານັດລາວມື້ນີ້. ວານນີ້ໄປລາວກໍບໍ່ມາ ພໍ່ບ້ານວ່ານັດມື້ອື່ນເດີຫຼ້າ 9 ໂມງເຄິ່ງ ລາວກໍວ່າບໍ່ມາ. ບັດນີ້ພໍ່ບ້ານໂທໄປຫາລາວເອງ ພໍ່ບ້ານນັດເປັນວັນອາທິດ ໃຫ້ໂອກາດເພິ່ນວ່າເພິ່ນເຮັດງານໂຮງງານ ກໍເລີຍໃຫ້ໂອກາດເພິ່ນ. ຕາມນີ້ແຫຼະພີ່ນ້ອງເອີຍເນາະ ສາວບຸນກະ ເພາະວ່າສາວບຸນກະ ໜ້າທີ່ຂອງເຮົາພີ່ນ້ອງ ໃນເມື່ອຊ່ວງເຮົາຊ່ວຍ ເຮົາກະ ທຸກຄົນກໍໄດ້ຮູ້ທົ່ວໂລກທົ່ວແດນເນາະ ເທິງເທື່ອບັດຖືກເຂົາຂາຍລົດ ຄົນອື່ນໄປຢູ່ລົດ ເອົ້າ ເຮືອນຫຼັງນີ້ຄືເຮັດໃຫ້ຜູ້ນີ້ ບັດນີ້ຄືຜູ້ນີ້ມາຢູ່ ບັດນີ້ ເອົ້າ ມັນກະແຍ່ໄດ໋ແນວນະເນາະ. ເອົ້າ ຈັ່ງໃດກໍປະມານນີ້ແຫຼະພີ່ນ້ອງເນາະ ສາວບຸນກໍຂອບຄຸນເນາະ ທາງ FC ທຸກຄົນເດີ ທີ່ເຂົ້າມາຕິດຕາມ ແລ້ວກໍຄອຍໃຫ້ກຳລັງໃຈ ຂອບຄຸນຫຼາຍໆພີ່ນ້ອງ. ຈັ່ງໃດກໍພໍ້ກັນຄລິບໜ້າພຸ້ນແຫຼະເນາະ ຕິດຕາມໄປນຳກັນພີ່ນ້ອງ ວ່າມັນຊິເປັນຈັ່ງໃດ. ຄລິບນີ້ອຳລາພາຈາກໄປກ່ອນ ສຳບາຍດີເດີ.